ຊ່ວງນີ້ຫຼາຍຄົນອາດຊິມີຂໍ້ສົງໄສວ່າ ຫຼັງຈາກທີ່ທ່ານ ໄຊສົມພອນ ພົມວິຫານ ເນາະ ເສຍຊີວິດແລ້ວເນຍ ໃຜຊິຂຶ້ນມາເປັນປະທານສະພາແທນເນາະ? ຄືຊ່ວງນີ້ຜູ້ທີ່ຈະຂຶ້ນມາແທນ ຫຼືວ່າຮັກສາການ ກໍຄືຮອງປະທານສະພາ ວ່າຊິເປັນຜູ້ໃດ ເພາະວ່າມັນມີສີ່ຄົນເນາະ ພີ່ນ້ອງເນາະ ກໍໄປເບິ່ງເອົາວ່າແມ່ນໃຜ. ຮອງປະທານສະພາມີສີ່ຄົນ ນັ້ນແຫຼະ ຜູ້ທີ່ຮັກສາການແທນ ທີ່ຂຶ້ນມາຈັດການເລື່ອງກອງປະຊຸມອີ່ຫຍັງ ສະໄໝສາມັນອີ່ຫຍັງກໍແລ້ວແຕ່ ທີ່ຊິມີຂຶ້ນເນາະ ໃນການເລືອກປະທານສະພາໃນອະນາຄົດເນາະ. ອະນາຄົດນີ້ບໍ່ໄດ້ໝາຍຄວາມວ່າມັນຊິຍາວນານເດ້ ອາດຊິປະມານຫຼັງງານສົບ ຫຼືວ່າງານຊາປະນະກິດສົບຂອງຄົນປັດຈຸບັນສຳເລັດເນາະ ປະຊຸມເນາະ ແລ້ວກໍມີມະຕິເປັນເອກະສັນເນາະ ຍົກໄມ້ຍົກມືວ່າ ຊິເລືອກໃຜຂຶ້ນມາເນາະ. ແຕ່ເຊິ່ງວ່າຮອງປະທານສະພາອາດຊິມີໂອກາດ 50-50% ຫຼືອາດຊິມີຄົນອື່ນເນາະ ທີ່ນອກເໜືອຈາກຮອງປະທານສະພາປັດຈຸບັນເນາະ. ເຊິ່ງແມ່ນໃຜລະຊິນອກເໜືອ ແມ່ນໃຜຊິມາເປັນ? ກໍຕ້ອງຖາມວ່າໃຜມີອຳນາດບາລະມີທາງດ້ານການເມືອງເນາະ. ຄຳວ່າອຳນາດບາລະມີນີ້ບໍ່ໄດ້ໝາຍຄວາມວ່າມີຄຸນນະທຳເດ້. ເຊິ່ງເນາະ ຄົນທີ່ຊິເລືອກມາເປັນປະທານສະພາຕ້ອງມີຄຸນນະທຳນຳ. ແຕ່ວ່າເນາະ ຫຼັງຈາກທີ່ຄົນປັດຈຸບັນເນາະ ເສຍຊີວິດແລ້ວນີ້ ຮູ້ສຶກວ່າທ່ານນີ້ນະ ມີຄຸນນະທຳກວ່າໝູ່ແລ້ວລະ ຄັນຊິເວົ້າແລ້ວ. ຖາມວ່າຊິມີໃຜມາແທນ? ກໍຕ້ອງເບິ່ງວ່າມີຄຸນນະທຳ. ແຕ່ເນາະ ຄຸນນະທຳອາດຊິບໍ່ໄດ້ເລືອກລະ ທາງດ້ານຄຸນນະທຳ ເພາະວ່າມັນຕ້ອງມີອຳນາດທາງດ້ານການເມືອງ ທາງດ້ານເສດຖະກິດນຳ ວ່າຄົນໃດມີອຳນາດທາງດ້ານເສດຖະກິດຫຼາຍກວ່າໃຜ. ກໍຕ້ອງເບິ່ງວ່າຕະກູນການນຳຕະກູນໃດເນາະ ມີເງິນຫຼາຍ ມີອຳນາດຫຼາຍທາງດ້ານເສດຖະກິດຊີ້ຂາດເນາະ. ຄິດວ່າສະມາຊິກເນາະ ໃນສະພາທັງເບິດນີ້ອາດຊິເລືອກສຽງຄົນນັ້ນຫຼາຍກວ່າ ເພາະວ່າກໍຕ້ອງອາໄສເກາະເນາະ ບາລະມີໃນການທຳມາຫາເງິນ. ເພາະວ່າກໍຢ່າງທີ່ຮູ້ກັນເນາະວ່າ ນັກການເມືອງລາວເນຍ ມັນເປັນທຸລະກິດຄອບຄົວເນາະ ມັນເປັນພັກເປັນພວກ. ເຖິງແມ່ນວ່າປະເທດລາວມີພັກດຽວ ແຕ່ມັນມີຫຼາຍພັກຫຼາຍພວກແບ່ງກັນກິນເນາະ ກໍຕ້ອງເລືອກເອົາ ຍົກມືເອົາ ອັນໃດຊິມັນມີຜົນປະໂຫຍດຕໍ່ທຸລະກິດຂອງຕົວເອງ ຫຼືວ່າມີບາລະມີຫຼາຍກວ່າເນາະ ທາງດ້ານສາຍເລືອດ ຜູ້ທີ່ກໍ່ຕັ້ງປະເທດນີ້ແມ່ນໃຜ ກໍຕ້ອງເບິ່ງອີກເນາະ. ບໍ່ແມ່ນວ່າຊິເປັນຜູ້ຮູ້ລ່ວງໜ້າວ່າເປັນໃຜເນາະ ທີ່ມີອຳນາດບາລະມີທາງດ້ານການເມືອງການເງິນຫຼາຍທີ່ສຸດ ຫຼັງຈາກທີ່ທ່ານ ໄຊສົມພອນ ພົມວິຫານ ນີ້ເສຍຊີວິດເນາະ. ເພາະວ່າຖ້າຍົກມືເນາະ ເລືອກຖືກຄົນ ຜົນປະໂຫຍດທາງດ້ານເສດຖະກິດ ຫຼືວ່າການເງິນທີ່ຕົວເອງໄປຄອບຄອງ ຜົນປະໂຫຍດຕ່າງໆທີ່ຢູ່ໃນປະເທດນີ້ເນາະ ທີ່ມັນເປັນເຮັດທຸລະກິດ ຫຼື ສຳປະທານຫຍັງກໍແລ້ວແຕ່ ຄົນໃດໄດ້ປະໂຫຍດຫຼາຍ ຄົນນັ້ນກໍຊິເລືອກເອົາຄົນນັ້ນຂຶ້ນມາເປັນປະທານສະພາ. ເພາະວ່າຫຍັງ? ເພາະວ່າອຳນາດຊີ້ຂາດນີ້ສູງສຸດນີ້ ຕາມຫຼັກພຶດຕິໄນນີ້ກໍຄືປະທານສະພາ ເຊິ່ງໃຜໆກໍຢາກເປັນພ້ອມລະ. ຄືອັນນີ້ຕາມຫຼັກພຶດຕິໄນເນາະ ກໍໝາຍຄວາມວ່າຕາມຫຼັກການປະຕິບັດເນາະ. ແຕ່ຫຼັກນິຕິໄນນີ້ ຜູ້ທີ່ມີອຳນາດສູງສຸດນີ້ກໍຄືປະທານປະເທດ ຫຼືວ່າປະທານກົມການເມືອງ ກົມການເມືອງສູນກາງພັກ ຄືປັດຈຸບັນນີ້ກໍຄືທ່ານ ທອງລຸນ ສີສຸລິດເນາະ. ອັນນີ້ຄືຕາມຫຼັກນິຕິໄນ ແລ້ວກະຮອງລົງມາຄືນາຍົກລັດຖະມົນຕີເປັນຜູ້ທີ່ມີອຳນາດໃນການບໍລິຫານ ຄືທ່ານ ສອນໄຊ ສີພັນດອນ. ແຕ່ວ່າໂອກາດທີ່ຈະເປັນປະທານສະພາຄົນຕໍ່ໄປນີ້ອາດຊິໜ້ອຍກວ່າຮອງປະທານສະພາທີ່ມີຢູ່ສີ່ຄົນເນາະ ຢູ່ຊຸມື້ນີ້. ແລະ ສະຫຼຸບແລ້ວນີ້ກໍຕ້ອງເບິ່ງອີກວ່າໃຜມີອຳນາດບາລະມີທາງດ້ານເສດຖະກິດ ຫຼືວ່າທາງດ້ານການເມືອງ ມີພັກມີພວກຫຼາຍກວ່າກັນເນາະ. ອັນນັ້ນຄືສິ່ງສຳຄັນ ເພາະວ່າປະໂຫຍດເນາະ ຂອງແຕ່ລະຝ່າຍບໍ່ເທົ່າກັນ.